ລົມພີ່ນ້ອງເອີຍ ມື້ນີ້ລົມມາເລີຍເນາະ. ຕົ້ມໝີ່ກິນພີ່ນ້ອງເອີຍ. ສະບາຍດີພີ່ນ້ອງ ໝົດສູ່ຜູ້ສູ່ຄົນເດີ. ຄລິບນີ້ອຸ່ນກໍຊິມາເວົ້າເລື່ອງແມ່ຈີດ ທີ່ແມ່ຈີດໄປດ່ວນມື້ນີ້ເນາະພີ່ນ້ອງເນາະ. ແຕ່ກ່ອນຊິເວົ້າຂໍກິນກ່ອນ ຫິວເດີພີ່ນ້ອງເດີ ຫິວເຂົ້າ. ຮ້ອນແຮງບໍ່ເດີ ເປົ່າ ເອົາບໍ່ເຂົ້າ. ຄັນຊິເວົ້າເລື່ອງ ພີ່ນ້ອງເນາະ ຄົນຊິມາເວົ້າເລື່ອງບ່າວຕາຖາມກ່ອນນະ ພີ່ນ້ອງເດີ. ໂອນສັງເກດເບິ່ງ ຖ້າວ່າລາວໄດ້ໄປເຮັດວຽກທີ່ແບບໝ່ອງດີໆເນາະພີ່ນ້ອງເນາະ ລາວກໍຊິມີແນວເປັນໃສ່ ຄືໄປເຮັດວຽກນຳອ້າຍເຂີຍ ນຳບ່າວເຕ້ ເຈັບຕີນພີ່ນ້ອງ ຕີນເປື່ອຍ. ໂອນກະບໍ່ເຊື່ອວ່ານ້ອງເວົ້າເອົາບໍ່ ໂອນເອົາໄປເບິ່ງ ໄປເບິ່ງຕີນນະ ຕີນເປື່ອຍ ເປື່ອຍເປັນອັນນ້ຳຢາງເຫຼືອງຫັ້ນນະ ເປັນປຽກໆ ເປັນເມືອກໆ ບໍ່ຮູ້ວ່າເປັນຫຍັງເນາະພີ່ນ້ອງເນາະ. ມັນມີແນວເປັນໃສ່ ໄປເຮັດວຽກນຳບ່າວເຕ້ ໂອນສັງເກດເບິ່ງ ມື້ແລກທີ່ລາວໄດ້ໄປປຶບ ໄປກໍຮົ່ວ ເລີກວຽກຕອນແລງມານະ ອ້າຍເຂີຍມາ ຢາງລົດກໍຮົ່ວ. ໂອນສັງເກດເບິ່ງເນາະ ກະທຳເນາະ ດວງຊະຕາລາວບໍ່ດີພີ່ນ້ອງ ດວງຊະຕາບໍ່ດີ ແລ້ວກະຄື FC ເພິ່ນເວົ້າ ບໍ່ກ່ຽວດອກ ບໍ່ຕ້ອງໄປໂທດໂຊກຊະຕາ ອັນນີ້ກ່ຽວເດີພີ່ນ້ອງເດີ ກັບໃຊ້ຊີວິດປະໝາດທີ່ FC ເວົ້ານີ້ກະແມ່ນພີ່ນ້ອງເນາະ ແລ້ວກະໂຊກຊະຕາຂອງລາວນຳ ກ່ຽວເດີພີ່ນ້ອງ ເປັນຫຍັງຊິບໍ່ກ່ຽວ ກ່ຽວສຳລັບຂ້ອຍ ຂ້ອຍສັງເກດມາຫຼາຍງານແລ້ວ ຫຼາຍເລື່ອງ ຫຼາຍຢ່າງ. ໄປເຮັດງານຢູ່ໄທ ຮອດມື້ຊິຕໍ່ບັດ ຫາພາສປອດບໍ່ເຫັນ ກັບມາໄປອັນກົນມັນຂາຍກັບເມຍ. ວາສະໜາ ວາສະໜາຂອງລາວ ວາສະໜາຂອງໃຜຂອງມັນ ກຳໃຜກຳມັນ. ແມ່ຈີດລາວໄປ ແມ່ຈີດລາວໄປວຽກປາກຕາຖ້ຳ ລາວບໍ່ໄດ້ກັບເມືອເດີພີ່ນ້ອງເດີ. ເອົາໄປວຽກປາກຕາຖ້ຳ ໄປມື້ນີ້ ບາງທີອະ ລາວອາດຈະກັບມາມື້ນີ້ ແຕ່ວ່າເດິກມາຮອດເຮືອນເນາະ. ຄັນລາວບໍ່ໄດ້ກັບມາມື້ນີ້ ກໍເປັນມື້ອື່ນ ມື້ອື່ນຫຼືມື້ຮືປະມານນີ້ແຫຼະ ໄປເລື່ອງວຽກປາກຕາຖ້ຳ. ທີແລກກໍບໍ່ໄດ້ໄປດອກ ວ່າຊິໃຫ້ພໍ່ແມ່ໄປຜູ້ດຽວ. ພໍດີອັນ ເອື້ອຍໃພ້ກໍມາຮັບເອົາ ພີ່ນາງກໍມາຮັບເອົາ ພີ່ນາງລາວໄປວຽກ ໄປທຸລະທາງນັ້ນ ເພິ່ນກໍເລີຍມາແວ່ເອົາແມ່ຈິດໄປນຳເລີຍ ເພາະວ່າພໍ່ແອບອກເດ້ ເຂົາເຈົ້າຊິມາແລ້ວໄປຮັບເອົາແມ່ເຈົ້າມານຳ. ບາດນີ້ພໍ່ແອກໍໄດ້ໂທບອກແມ່ຈິດ ບາດນີ້ແມ່ຈິດກໍເລີຍບໍ່ໄດ້ຕັ້ງໂຕພີ່ນ້ອງ ກໍເລີຍງົງວ່າ ມາຊວນລາວໄປ ໄປ ໄປ ໄປນັ້ນແຫຼະວ່າ ເອົ້າ ແມ່ຈິດກໍເລີຍງົງ ກໍເລີຍແບບກະທັນຫັນ ແບບບໍ່ໄດ້ຕັ້ງໂຕ ມື້ເຊົ້ານີ້. ໄປເລື່ອງບາບກະທຳນີ້ແຫຼະພີ່ນ້ອງ ເລື່ອງເຮັດຮີດເຮັດຄອງ ເຮັດຮີດເຮັດຄອງທີ່ເພິ່ນເອົາກັບນາງອິງນີ້ເນາະ ໄປເວົ້າເລື່ອງໂຕນີ້ ໄປເຮັດຮີດໃຫ້ລູກພີ່ນ້ອງ. ຄອບຄົວຂອງນາງອິງນີ້ ເພິ່ນຊິວ່າແບບອ້າຍນ້ອງເຮົາບໍ່ສົນໃຈອີ່ຫຍັງກະ ແລ້ວແຕ່ເນາະພີ່ນ້ອງເນາະ. ເພາະວ່ານ້ອງເພິ່ນມາຢູ່ໃນເຮືອນໃນຊານໂອນນີ້ ນ້ອງກໍຮັບຮູ້ໝົດ ອີ່ຫຍັງເປັນອີ່ຫຍັງ ຄືນ້ອງສະໃພ້ຂ້ອຍນະ ເພາະຂ້ອຍນີ້ມີພາລະອີ່ຫຍັງແດ່ ຮັບອີ່ຫຍັງແດ່ ລາວຮູ້ໝົດ. ແມ່ນລາວບໍ່ຮູ້ ແລະ ເລື່ອງການເຂົາຊິເອົາກັນນີ້ ເຮັດຮີດເຮັດຄອງນີ້ ເອື້ອຍອ້າຍບໍ່ໄດ້ຊ່ອຍ ພີ່ນ້ອງ ຂ້ອຍບໍ່ໄດ້ຊ່ອຍເນາະ ເພາະວ່າຂ້ອຍກໍມີໜີ້ມີສິນ ຂ້ອຍມີພາລະຫຼາຍ ທີ່ຂ້ອຍຕ້ອງໄດ້ໄປໃຊ້ເນາະ ໄປໃຊ້ໄປຈ່າຍ ເລື່ອງພາລະຂ້ອຍ ລູກເຕົ້າຂ້ອຍກໍຕ້ອງຢູ່ກິນລູກຂ້ອຍຫັ້ນນະ ໝົດເຮືອນໝົດອັນນະມາ ແມ່ນປ້າລຸງມີເຮືອນມີຊານຫຼັງໃຫຍ່ ຄືເຮືອນຊານກະຄືຜູ້ຫຼັກຜູ້ໃຫຍ່ເພິ່ນເຮັດໃຫ້ຂ້ອຍ ຂ້ອຍບໍ່ໄດ້ເຮັດດ້ວຍຕົວເອງ ຂ້ອຍບໍ່ໄດ້ມີເງິນໃນຖົງແລ້ວຂ້ອຍມາເຮັດເນາະ ມີຍ້ອນຜູ້ໃຫຍ່ຊ່ອຍຂ້ອຍນະ ທີ່ຂ້ອຍມີເຮືອນຫຼັງໃຫຍ່ຢູ່. ລາວຊິມາເຫັນວ່າ ໂອ້ຍ ປ້າກໍມີເຮືອນມີຊານຫຼັງບັກໃຫຍ່ ເຂົາກໍມີເງິນມີຄວາມສາມາດ ເຂົາກໍຈຶ່ງເຮັດໄດ້ສ່ຳນີ້ ກໍແລ້ວແຕ່ເພິ່ນເນາະ ເພາະວ່າຂ້ອຍກໍບອກໄປແລ້ວວ່າຂ້ອຍບໍ່ໄດ້ມີ ແຕ່ວ່າຄັນຂ້ອຍມີ ຂ້ອຍບໍ່ປະບໍ່ຖິ້ມແນ່ນອນ ນ້ອງໜູຂ້ອຍຊ່ອຍເຕັມທີ່ພີ່ນ້ອງ. ຜ່ານມານີ້ ຂ້ອຍບໍ່ໄດ້ເຄີຍຄິດເຖິງຕົວເອງ ບໍ່ເຄີຍຄິດ ຂ້ອຍຮັກອ້າຍເອື້ອຍນ້ອງ ຂ້ອຍຮັກຄອບຄົວຫຼາຍກວ່າຕົວເອງເນາະ ພີ່ນ້ອງເນາະ. ຂ້ອຍໄດ້ເງິນຄຳມານີ້ລ້ານໜຶ່ງ ຂ້ອຍກໍຊື້ສູ່ຄອບຄົວ ສູ່ອ້າຍເອື້ອຍນ້ອງ ຂ້ອຍກິນໝົດລ້ານໜຶ່ງໂລດ. ແບບສົມມຸດຄວາມໝາຍກໍຄືຫາໄດ້ພັນໜຶ່ງ ກໍກິນໝົດພັນໜຶ່ງ ຫາໄດ້ສອງ ຂ້ອຍບໍ່ເຄີຍຄິດວ່າ ອະນາຄົດຂ້ອຍຊິແນວໃດແນວໃດ ຂ້ອຍຕ້ອງມີເງິນເກັບ ຂ້ອຍນູ້ນນີ້ນັ້ນ ບໍ່ ເຮົາຫາໄດ້ຂ້ອຍກໍຄືກິນ ຂ້ອຍເປັນຄົນອັນນັ້ນ ຂ້ອຍບໍ່ມີ ບາງທີຂ້ອຍກໍຄິດຢ້ານທາງອ້າຍນ້ອງຄອບຄົວເຂົານະ ວ່າເວົ້າວ່າ ຊຸມຂ້ອຍນີ້ບໍ່ເອົາ ເວົ້ານີ້ນັ້ນ ບໍ່ແມ່ນບໍ່ເອົາ ມັນບໍ່ມີ ມັນກໍເລີຍບໍ່ໄດ້ຊ່ອຍ. ນ້ອງໜຸ່ງຊິນ້ອຍໃຈເອື້ອຍນູ້ນນີ້ນັ້ນກໍແລ້ວແຕ່ ເພາະວ່າຜ່ານມາຂ້ອຍກໍຊ່ອຍມາຫຼາຍແລ້ວ. ເຖິງຂ້ອຍບໍ່ມີເງິນກໍໄດ້ມາພັກພິງເຮືອນຊານບ້ານຊ່ອງເດ້. ຄັນໂຕເອງບໍ່ມາພັກເຮືອນເອື້ອຍ ໄປພັກຢູ່ໃສເປັນເດືອນສອງເດືອນ? ຍ້ອນວ່ານ້ອງ ພີ່ນ້ອງເອີຍ ຊ່ອຍກັນ. ຄິດ ຂ້ອຍກໍຄິດວ່າ ງານອັນມານີ້ຄືບໍ່ມາ ຄືບໍ່ມາຊ່ອຍ ຄືບໍ່ເຫັນໜ້າປ້າໜ້າລຸງ. ຖ້າມັນມີ ມັນບໍ່ໄດ້ຍາກ ພີ່ນ້ອງເອີຍ ເຂົ້າໃຈກັນ. ໂອ້ ຢ້ານອັນບໍ່ເຂົ້າໃຈ ຢ້ານໄປເວົ້າ ໂອ້ຍ ນູ້ນນີ້ນັ້ນ ເຂົາບໍ່ຢາກໄດ້ມຶງນະ ອັນຜູ້ຢາກຊ່ອຍນະ ມີໄດ໋ ພີ່ນ້ອງເອີຍ. ເຂົາບໍ່ຢາກໄດ້ມຶງແລ້ວ ເຂົາບໍ່ຢາກເອົາມຶງມາເປັນໄພ້ເຂົາດອກ. ເຂົາຢາກເປັນໄພ້ ໂອ້ຍ ເງິນສ່ຳນັ້ນສ່ຳນີ້ ເປັນຫຍັງເຂົາຊິເຮັດມຶງ ວ່າແນວນັ້ນແຫຼະ. ໄປແລ້ວວຽກແລ້ວງານ ລາວກໍມາດອກ ຢູ່ຈີນນະ ພີ່ນ້ອງເອີຍ. ລາວບໍ່ໄດ້ໄປ ລາວບໍ່ໄດ້ເມືອບ້ານດອກ. ລາວເມືອເວົ້າເລື່ອງຮີດເລື່ອງຄອງ ນາງອິນກັບບ່າວຕາຖາ. ເມືອຜູກຄໍຕໍ່ແຂນໃຫ້ລູກ ເຮັດຮີດເຮັດຄອງເອົາກັນ ຍັງບໍ່ໄດ້ແຕ່ງ. ເຮັດຮີດຊື່ໆ. ນີ້ຍັງຢູ່ໃນໝໍ້ ບໍ່ຕັກເອົາ ບໍ່ຕັກເອົາກໍ ຊິໄປຈີດໄປ ບໍ່ມີ ກໍມີວຽກອັນນີ້ແຫຼະພີ່ນ້ອງເອີຍ. ຄົນກໍຮູ້ຢູ່ວ່າແມ່ຈີດລາວກໍລົມນຳ ລາວກໍເວົ້ານຳຂ້ອຍຢູ່ເລື່ອງນີ້ນະ. ແລ້ວລາວກໍຊິບໍ່ໄດ້ເມືອ ຊິປະໃຫ້ແຕ່ພໍ່ແອເມືອ. ລູກໃພ້ມາຮັບເອົາ ມີລົດເມືອກໍເລີຍເມືອ ເທົ່ານັ້ນແຫຼະ. ໄດ້ເຂົ້າມາໃນຄອບຄົວ ຂ້ອຍກໍຮັກແພງໝົດທຸກຄົນ. ແມ້ແຕ່ນາງກຸ້ງ ພີ່ນ້ອງເອີຍ. ຮັກແພງໝົດ. ເປັນໄປໄດ້ ຢາກໃຫ້ຕັ້ງໃຈຫາເງິນຫາຄຳໃຫ້ຫຼາຍກວ່າຂ້ອຍນະພີ່ນ້ອງ. ນ້ຳໝໍເດີ ສະບາຍດີພີ່ນ້ອງ. ລູກສອງຄົນ. ຍາກໃຜ ຍາກພໍ່ຍາກແມ່ນະ ຍາກຢູ່. 16 ແລ້ວວະ. ໄປແລ້ວພີ່ນ້ອງເອີຍ ຄລິບນີ້ກະ ແມ່ຈີດກະເດີນທາງໄປເມືອ ໄປເວົ້າຢູ່ນີ້ລະກອງ ບ່າວຕາຖຳກັບນາງອິນ ລາວຊິກັບມາມື້ອື່ນມື້ຮືນີ້ແຫຼະ. ໄປພີ່ນ້ອງ ສະບາຍດີພີ່ນ້ອງລາວ.